ດົງດອຍກວ້າງ ເພິ່ນວ່າແນວນັ້ນ ເມືອງຫຼົງຢູ່ດົງດອຍກວ້າງ ຢູ່ດົງດອຍກວ້າງ ແລ້ວຢູ່ໃນເມືອງງານນີ້ເປັນດົງ ເປັນຢູ່ດົງດອຍກວ້າງ ໝາຍວ່າຄົນທາງນອກທາງນາມາບໍ່ເຫັນຄົນເມືອງງານ. ບໍ່ມີ ບໍ່ເຫັນ ຍ້ອນເຫດຜົນວ່າເງືອກໂຕນີ້ເປັນເຈົ້າ ມັນເປັນເຈົ້າຢູ່ໃນນີ້ນັ້ນ ເປັນຮັກສົມຮັກສາ ຄົນທາງນອກທາງນາບໍ່ເຫັນ. ແລ້ວພາຍຫຼັງເປັນແນວນັ້ນ ມັນມີເຈົ້າພະຍາອົງນີ້ເນາະ ແລ້ວແມ່ນຖືວ່າລ້ຽງເງືອກໂຕນີ້ 3 ປີ ລ້ຽງຄົນຜູ້ໜຶ່ງ. ລ້ຽງມັນກິນແຕ່ຜູ້ຍິງ ບໍ່ກິນຜູ້ຊາຍ. ເງືອກໂຕນີ້ໃດ ກິນແຕ່ນາງສາວ ບໍ່ກິນຜູ້ແມ່. ອັນເງືອກໂຕນີ້ໃດ ແລ້ວບັດນີ້ 3 ປີ ຮອດ 3 ປີມາແລ້ວລະ ພະຍາຜູ້ນັ້ນນະໄປເລືອກໄດ້ຢູ່ໃນເຮືອນໜຶ່ງ ລະແມ່ນຖືກອັດຕາເຮືອນນັ້ນ ລະແມ່ນມີແມ່ຍ່າກັບຫຼານນ້ອຍແຕ່ສອງຄົນ. ຊິເອົາແມ່ຍ່າໄປລະຫຼານນ້ອຍເພິ່ນຊິຢູ່ນຳໃຜ? ຊິເອົາຫຼານນ້ອຍໄປ ແມ່ຍ່າຢູ່ນຳໃຜ? ຈຳເປັນລະ ສອງຍ່າຫຼານຈັ່ງໂຕນໜີ. ໂຕນໜີແລ້ວລະແມ່ນຖືວ່າ ເງືອກໂຕນີ້ພະຍາມອບໃຫ້ເງືອກ ແລະເງືອກນຳໄປຂ້າຢູ່ພູເພິ້ງ ເຂົາຈັ່ງຮ້ອງວ່າພູເພິ້ງ ຂຶ້ນພູວ່າຫັ້ນ. ນັ້ນລະຮ້ອງພູເພິ້ງ ເງືອກໄປຂ້າຄົນ ຂ້າສອງຄົນນັ້ນຕາຍ ຍ້ອນຕາຍພູເພິ້ງ ຍັງເຂົາຮ້ອງຊື່ພູເພິ້ງເນາະ. ນ້ຳຊອດຫູນະ. ແລ້ວບັດນີ້ເງືອກໂຕນີ້ມັນເສຍໃຈໂພດ ເສຍໃຈວ່າພະຍາໂຕນີ້ມັນຕົວະກູ ກູຊິຂ້າລູກພະຍາຊັ້ນນະ ບັດນີ້ໃດ. ແລ້ວລູກພະຍາແມ່ນນາງສີດາ. ລູກພະຍານາງສີດາ ແລ້ວນາງສີດານັ້ນລະແມ່ນລົງ ຍາມແລງເຂົາລົງເຂັນຝ້າຍກາງຄືນເນາະ ນາງສີດານະ. ແລ້ວເງືອກໂຕນີ້ມັນທຳເປັນປູນ້ອຍ ໄປຄີບເອົາຕີນຂອງນາງສີດານັ້ນມາ ຂຶ້ນມາພູໂຕເນີນນີ້ ພູເໜືອບ້ານນາງສີດານີ້ເນາະ. ແລະມາຮອດຢູ່ໃນຫຼຸມໂຕບວກຄວາຍໂຕນັ້ນລະລຸບລົງຫັ້ນເລີຍ ເອີ້ນວ່າເງືອກໂຕນັ້ນເອົາເລີຍເນາະ. ແລ້ວເງືອກໂຕນັ້ນກິນຂອງລູກພະຍາໂຕນາງນີ້ແລ້ວ ພະຍາອົງເມືອງນີ້ລະແມ່ນຄຽດເຈີເຮງ ຈັ່ງເກນເອົາພາກສ່ວນໝໍສວດນ້ຳ ເຊາະຂ້າເງືອກໂຕນີ້ ບັດນີ້ມັນຢູ່ໃສຊັ້ນນະ. ດຳຕັ້ງແຕ່ພຸ້ນລະ ຍອດນ້ຳງານ ນ້ຳຊັນພຸ້ນລົງມາ ລົງມາ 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 ຈັ່ງມາໄດ້ຢູ່ນີ້ນະ. ຈັ່ງເກນຄົນໝົດເມືອງງານນີ້ 300 ດຳຈາ 3000 ດຳຫຼວງ ມາຂຸດ ຂຸດຢູ່ມີລະຫວ່າງ 10 ປາຍມື້. ແລ້ວຈັ່ງມາຂຸດໂຕນີ້ໄດ້ເນາະ ຂຸດມາ ມາພົບມັນບັດນີ້ ພົບເງືອກໂຕນີ້ເດ້. ເອົາສ່ວນ ເອົາພ້າ ເອົາຈົກ ເອົາຈາສັບບໍ່ໄດ້ ບໍ່ເຂົ້າເນີ ບໍ່ເຂົ້າ. ພາຍຫຼັງບໍ່ເຂົ້າແນວນີ້ແລ້ວ ວ່າຊັ້ນ ເງືອກໂຕນີ້ຍັງຂູດອອກມານີ້ ນີ້ແສບອັນນີ້ ແລ້ວແຕ່ລະຄົນຢູ່ນີ້ມັນສັບບໍ່ເຂົ້າຈັກຄົນ ແລະມີພໍ່ເຖົ້າໜຶ່ງລະແມ່ນລາວຫວາຍຢູ່ນະ ລາວຫວາຍຢູ່ ແລ້ວພໍ່ເຖົ້ານັ້ນຈັ່ງເອົາຫວາຍຟາດ ພໍດີຖືກຫາງກິດ ແລ້ວພະຍາອົງນັ້ນຈັ່ງຄຽດເຈີວ່າ ເກນຄົນເມືອງງານນີ້ກິນເງືອກໂຕນີ້ໝົດ ວ່າຊັ້ນນະ ລະເອົາຫາງໂຕນັ້ນໄປແກງກິນ ເອົາລະວ່າໄດ້ກິນເງືອກຫັ້ນນະ ໄດ້ກິນແຕ່ຫາງມັນໄດ້ ຖືວ່າກິນໝົດໄດ້ເນີ. ກິນບ່ວງໜຶ່ງເຂົາກໍວ່າກິນຫັ້ນນະ ຄຽດເຈີນະ ຄວາມຄຽດເຈີຂອງມັນເດີ. ເງືອກໂຕນີ້ຍັງບໍ່ຕາຍ ບໍ່ຕາຍໃດ ໄດ້ແຕ່ຫາງໄປແກງຊື່ໆໃດ. ເຂົາຈັ່ງໃສ່ຊື່ວ່າ ໄທເມືອງງານກິນເງືອກ ຍ້ອນວ່າກິນບ່ວງໜຶ່ງກໍຮ້ອງວ່າກິນເງືອກນະ ວ່າແນວນັ້ນຊະ. ສະໄໝ ບໍ່ໄດ້ກິນໃດ ຄົນດຽວນີ້ບໍ່ໄດ້ກິນໃດເນີ ສະໄໝຄົນແປດສອກໄດ້ກິນ ບໍ່ແມ່ນຄົນເຮົາໄດ້ເນີ. ແລ້ວບັດນີ້ເງືອກໂຕນີ້ມັນເສຍໃຈແລ້ວ ຈຳເປັນມັນກໍເປີດກວ້າງເລີຍ ເມືອງງານນີ້ເຫັນເລີຍ ຄົນທາງນອກທາງນາມາເຫັນແລ້ວ ວ່ານັ້ນນະ ເຫັນຄົນເຫັນໝາເຫັນຫຍັງເຫັນໝົດ ເປີດກວ້າງໄດ໋ບັດນີ້ເນາະ. ແລ້ວບັດນີ້ເງືອກໂຕນີ້ຍັງໜີບັດນີ້ ໜີໄປທາງຢູ່ວັງເພງ ຢູ່ປາກຊັນນີ້ແຫຼະ ວັງເພງຫັ້ນນະເນາະ. ແລ້ວມັນຖົມເອົາຂີ້ດິນ ເອົາຂີ້ຫີນມາຖົມແມ່ນ້ຳໂຕນີ້ເບິດ ລ່ອງແພບໍ່ໄດ້ເລີຍ. ແຕ່ປາກຊັນຮອດອັນນີ້ ນີ້ຂີ່ເຮືອມາເສີຍ ທ່າເຮືອຢູ່ພຸ້ນ ຢູ່ວັງເປິນ ຢູ່ບ້ານເປິນ ທ່າເຮືອມາແຕ່ທ່າໂທມເມືອງຍາມໄປພຸ້ນລະ ມັນຈັ່ງນັ້ນເນາະ. ແລ້ວບັດນີ້ຕໍ່ມານີ້ ໄທເມືອງງານເຮົາລ່ອງແພໄປເທື່ອໃດ ມັນລົ້ມກິນໝົດ ລ່ອງແພໄປເທື່ອໃດ ມັນລົ້ມກິນໝົດ. ບັດນີ້ເຈົ້າພະຍາອົງນີ້ພັດມີປັນຍາອີກຫັ້ນນະ ເຮັດແພປູນບັດນີ້ນະ ລ່ອງແພລົງໄປ ສຸດທ້າຍມັນພັດມາໝູນແພໂຕນັ້ນລົ້ມ ປູນພັດເພາະຕາມັນ ຕາພັດບອດອີກ. ເງືອກໂຕນັ້ນມັນຄຽດເຈີແຮງ ໜີຈາກໂຕນີ້ກໍໄປພຸ້ນແລ້ວ ປາກກະດິງພຸ້ນເລີຍ. ແລ້ວ ເງືອກຍັງບໍ່ແພ້ຄົນເນາະ ເງືອກບໍ່ແພ້ປັນຍາພະຍາອົງເມືອງງານ. ແລ້ວເຂົາຈັ່ງວ່າໃສ່ຊື່ວ່າເມືອງງານກິນເງືອກ ບໍ່ແມ່ນກິນແຕ່ໜ້ອຍດຽວ ບໍ່ໄດ້ກິນໝົດເນີ ຊັ້ນເນາະ. ແລ້ວບ່ອນນີ້ນີ້ເນາະ ຖືວ່າບ່ອນເພິ່ນຂຸດໂຕຈິງມັນ ສະໄໝກ່ອນນະເນາະ ຂຸດໂຕຈິງມັນບ່ອນນີ້ເນີ. ແລ້ວລະວ່າ ແຕ່ວ່າເຮົາບໍ່ເຫັນເນາະ ປະຫວັດສາດວ່າຊັ້ນຊະເນາະ ປະຫວັດສາດຊື່ໆນະ. ແຕ່ວ່າເພິ່ນຊ່າລືມາເປັນ ສະໄໝມາເນາະ ເຮົາຈັ່ງຮ້ອງວ່າສາລື ມັນຍັງຂຽນຄືໃບລານໄວ້ ໃນເນື້ອໃນໂຕນີ້ຫັ້ນແຫຼະ ມັນມີໃບລານຢູ່ສະໄໝກ່ອນໆພຸ້ນຍັງມີຢູ່ໂຕນີ້ນະ. ເນື້ອໃນໂຕນີ້ເຮົາຈັ່ງຮູ້ເລົ່າແບບນີ້ຫັ້ນໃດເນາະ ແຕ່ວ່າເລົ່າເປັນຕອນເປັນຕອນມາ ກົກມາແທ້ນີ້ເປັນອັນນັ້ນ ກົກ ອາດຈະຈຳບໍ່ໄດ້ແດ່ ຈຳບໍ່ໄດ້ແດ່ ບໍ່ສຸດ ບາງຕອນເຂົາກໍຊິຕົວະເຂົາຕື່ມແດ່. ອັນຢູ່ຄົນຕົວນັ້ນບາງເທື່ອຕົວະ ມັນກໍດີ ຊິເປັນແນວນັ້ນແຫຼະ. ເລື່ອງມັນຈະໄປແບບນີ້ເນາະ ເລື່ອງມັນນະຈະໄປແບບນີ້ ຈັ່ງຊີ້ເນາະ. ໝົດຊຸດນີ້.